ໝົດກັງວົນໃນການເລືອກສູດເຈົ້າບ່າວໃນມື້ແຕ່ງງານ. ເລືອກຊຸດສູດແບບໃດຈຶ່ງເໝາະສຳລັບງານແຕ່ງຂອງທ່ານ? ຕໍ່ໄປນີ້ແມ່ນລາຍລະອຽດຂອງຊຸດສູດເຈົ້າບ່າວກັບຫ້າຮູບແບບທີ່ໄດ້ຮັບຄວາມນິຍົມຫຼາຍທີ່ສຸດ, ຄົບຈົບທຸກທີມງານ, ທຸກສະຖານທີ່ ແລະ ທຸກລະດັບຂອງຄວາມເປັນທາງການ. ໜຶ່ງ ແບລັກທາຍ ສູດທັກຊີໂດໂບດຳ ສະຫງວນໄວ້ສຳລັບງານທີ່ເປັນທາງການທົ່ວໄປ ແລະ ເປັນທາງການໜ້ອຍກວ່າທັກຊີໂດໂບຂາວເລັກນ້ອຍ, ແຕ່ເນັ້ນພິທີການ. ສູດແບລັກທາຍຈະເໝາະສຳລັບງານແຕ່ງທີ່ຈັດໃນເວລາຊ່ວງແລງ ຫຼືວ່າຊ່ວງກາງຄືນ, ຈັດໃນໂຮງແຮມຫຼູຫຼາ, ຈັດໃນສະໂມສອນ ຫຼື ຈັດໃນຫໍປະຊຸມ. ຊຸດສູດນີ້ຈະປະກອບດ້ວຍທັກຊີໂດຄລາສສິກສີດຳ, ເສື້ອເສີດຄໍປີກນົກສີຂາວ, ໂບໄທສີດຳ ແລະ ເກີບແບບອອກສຟອດສີດຳ. ສອງ ໄວທາຍ ຫຼືວ່າສູດທັກຊີໂດໂບຂາວນັ້ນເອງ. ສູດນີ້ສະຫງວນໄວ້ສຳລັບງານທີ່ເປັນທາງການທີ່ສຸດ, ເນັ້ນພິທີການທີ່ສູງສຸດ, ເໝາະສົມກັບງານທີ່ຈັດງານຊ່ວງແລງ ຫຼືວ່າຊ່ວງກາງຄືນ, ຈັດໃນໂຮງແຮມຫຼູຫຼາ ຫຼື ຈັດໃນສະໂມສອນ ແລະ ຈັດຢູ່ໃນຫໍປະຊຸມ. ຊຸດສູດນີ້ຈະປະກອບດ້ວຍທັກຊີໂດໜ້າສັ້ນຫຼັງຍາວສີດຳ, ເສື້ອເສີດຄໍປີກນົກສີຂາວ, ໂບໄທສີຂາວ ແລະ ເກີບໜັງອອກສຟອດສີດຳ. ສາມ ຟໍມອລ ຊຸດສູດທາງການແບບຍອດນິຍົມ ສຳລັບງານແຕ່ງທົ່ວໄປ, ໃຫ້ຄວາມສຸພາບເປັນທາງການ. ຊຸດສູດນີ້ຈະເໝາະສົມສຳລັບງານແຕ່ງທີ່ຈັດໃນເວລາຊ່ວງແລງເປັນຕົ້ນໄປ, ຈັດໃນຫໍປະຊຸມ, ຈັດໃນສະຕູດິໂອ. ຊຸດສູດນີ້ຈະປະກອບດ້ວຍສູດສອງສິ້ນ ຫຼືວ່າສາມສິ້ນບວກກັກ ແລະ ເລືອກໂທນສີຕາມທີມຂອງງານແຕ່ງ ແລະ ເສື້ອເສີດສີຂາວທຸກດີໄຊນ, ໂບໄທ ຫຼືວ່າເນັກໄທ, ເກີບໜັງແບບອອກສຟອດ ຫຼືວ່າແບບລອຟເຟີ, ໂທນສີແບບສຸພາບ, ສີດຳ ຫຼືວ່າສີນ້ຳຕານກໍໄດ້. ສີ່ ເຊມີຟໍມອລ ເຄື່ອງນຸ່ງທີ່ຢູ່ລະຫວ່າງຄວາມເປັນທາງການ ແລະ ລຳລອງ, ເນັ້ນຄວາມຮຽບຮ້ອຍ, ສຸພາບແບບທົ່ວໄປ. ຊຸດສູດນີ້ຈະເໝາະສົມສຳລັບງານແຕ່ງທີ່ຈັດໃນເວລາຊ່ວງເວັນ, ຈັດຢູ່ນອກສະຖານທີ່ກາງແຈ້ງ ຫຼືວ່າຈັດຢູ່ໃນສວນນອກສະຖານທີ່. ສູດເຊມີຟໍມອລຈະປະກອບດ້ວຍເບລເຊີ ແລະ ໂສ້ງຂາຍາວທີ່ເປັນໂທນສີຊາໂກ ຫຼືວ່າສີເທົາອ່ອນ, ເໝາະສຳລັບງານແຕ່ງທີ່ເປັນເຄິ່ງທາງການ, ສາມາດເພີ່ມເນັກໄທ ຫຼືວ່າໂບໄທ ເພື່ອເພີ່ມຄວາມຫຼູຫຼາໄດ້. ເກີບໜັງທຸກດີໄຊນ, ໂທນສີສຸພາບ, ສີກົມ ຫຼືວ່າສີນ້ຳຕານກໍໄດ້. ຫ້າ ແຄຊວລ ເຄື່ອງນຸ່ງລຳລອງແບບຜ່ອນຄາຍ, ແຟຊັນງານແຕ່ງແບບມິນິມອລ, ເນັ້ນດີໄຊນງ່າຍໆ, ເໝາະສົມສຳລັບງານແຕ່ງຈັດໃນເວລາກາງແຈ້ງ ຫຼືວ່າຈັດຢູ່ນອກສະຖານທີ່ ຫຼືວ່າຈັດຢູ່ໃນບ້ານຂອງຕົນເອງ. ຊຸດສູດແຄຊວລນີ້ຈະປະກອບດ້ວຍສູດເບລເຊີ, ເສື້ອເສີດແຂນຍາວປົກຕິດກະດຸມ, ໂສ້ງຂາຍາວ ຫຼືວ່າໂສ້ງຢີນກໍໄດ້ເດີ້, ແຕ່ໃຫ້ຫຼີກລ່ຽງລວດລາຍທີ່ລາຍຕາ ຫຼື ສີທີ່ແຈດຈ້າ. ສ່ວນເກີບແມ່ນໃຫ້ເລືອກເກີບໜັງແບບລອຟເຟີ, ເກີບບູດກໍໄດ້, ແຕ່ໃຫ້ຫຼີກລ່ຽງແມ່ນເກີບຜ້າໃບ ຫຼືວ່າເກີບແຕະ. ທ້າຍທີ່ສຸດແລ້ວ, ສູດສຳລັບເຈົ້າບ່າວຄວນເລືອກໃຫ້ເຂົ້າກັບບຸກຄະລິກ ຫຼືວ່າໄລຟ໌ສະໄຕຂອງລາວເອງ ແລະ ຄວນເລືອກໃຫ້ເຂົ້າກັບທີມງານ ແລະ ສະຖານທີ່ທີ່ຈັດງານເປັນຫຼັກ, ມີລະດັບຄວາມເປັນທາງການແບບດຽວກັນກັບສູດຂອງເຈົ້າສາວ. ສຳລັບເຈົ້າບ່າວທ່ານໃດຍັງບໍ່ຮູ້ຈະຕັດແບບໃດດີ, The Move ມີທີມງານມືອາຊີບທີ່ພ້ອມທີ່ໃຫ້ຄຳປຶກສາໃຫ້ແກ່ທ່ານ. ດ້ວຍປະສົບການຂອງເຮົາຫຼາຍກວ່າ 10 ປີ ແລະ ເຮົາພ້ອມແລ້ວທີ່ຈະດູແລໃຫ້ວັນງານຂອງທ່ານນັ້ນເປັນທີ່ໜ້າຈັບຕາຕ້ອງໃຈຫຼາຍທີ່ສຸດ. ສາມາດຕິດຕໍ່ໄດ້ທີ່ເບີນີ້ 020 5885 7557. The Move. Move your life. Thrive your goals.